ຊາດ ກັບທ່ານອາຈານ ດຣ. ສຸເນດ ໂພທິສານ ຈະເວົ້າເລື່ອງປະຫວັດຄວາມເປັນມາ ຫຼື ເລື່ອງລາວໃນຕາມອຸລັງຄະນິທານ. ດັ່ງນັ້ນ ຕໍ່ໄປນີ້ຂໍເຊີນທ່ານອາຈານໄດ້ບັນລະຍາຍ. ໂດຍ ກ່ອນອື່ນກໍຕ້ອງຂອບອົກຂອບໃຈທາງລາຍການທຳມະ 1 ນາທີ ທີ່ໄດ້ເຊີນມາຮ່ວມ ລາຍການເມດຕາທຳ ລາຍການ ເມດຕາທຳເນາະ ໂອເຄ ລາວເທມໂປ ລາວເທມໂປນຳ ລາວເທມໂປ. ກະກ່ອນອື່ນນີ້ຈະເວົ້າເຖິງປະຫວັດໂຕນີ້ກ່ອນ ໃນອຸລັງຄະທາດ ຕາມທຳມະດາເພິ່ນເອີ້ນວ່າຫໍຜ້າ ຜ້າແຂກພາມ. ອັນນີ້ມາຈາກນິທານອຸລັງຄະທາດໂດຍສະເພາະເລີຍໃດ໋. ມັນມາໄດ້ຈັ່ງໃດ? ອັນນີ້ຢາກເລົ່າປະຫວັດໜ້ອຍໜຶ່ງເນາະ. ໃນເວລາທີ່ອັນນ່າ ສູນກາງຂອງອານາຈັກສີໂຄດຕະບູນ ຍ້າຍຈາກທີໜຶ່ງຢູ່ທີ່ໜອງເຮືອທອງ ສະຫວັນນະເຂດ ແລະ ທີສອງມາຢູ່ທີ່ຮ້ອຍເອັດ ແລະ ທີສາມຈຶ່ງມາຢູ່ທີ່ມະລຸກຄະນະຄອນເດ້ ຄືຢູ່ທີ່ນະຄອນພະນົມ. ແລະ ໃນຕອນນີ້ນີ້ ຄົນຊິແຕກອອກມາຈາກຮ້ອຍເອັດພຸ້ນນະ ມາຢູ່ແຖວນີ້ບັກຫຼາຍໆເລີຍ. ສ່ວນຫຼາຍກໍໄປຢູ່ທີ່ທ່າແຂກນັ້ນແຫຼະ ໄປກັບສຸມິດຕະທຳມະວົງສາ. ແຕ່ຈຳນວນໜຶ່ງໄດ້ມາຢູ່ບ່ອນນີ້ເນາະ. ແລະ ບາດນີ້ ບຸລິຈັນ ອຸຍລວຍ ທີ່ຢູ່ເມືອງວຽງຈັນນີ້ ລາວເປັນພໍ່ນາ ຕົວພໍ່ນາທີ່ມີຄຸນນະທຳ ໂດຍມີພະສອງອົງມາສັ່ງສອນລາວເດ້. ລາວຈຶ່ງສັ່ງສອນຄົນອື່ນໃຫ້ມີຄຸນນະທຳ ສີລະທຳຂຶ້ນ ແລ້ວກໍໄປຮອດຫູຂອງສຸມິດຕະທຳມະວົງສາຢູ່ທ່າແຂກພຸ້ນ. ແລະ ເພິ່ນຕ້ອງການສະຖາປະນາໃຫ້ບຸລິຈັນ ອຸຍລວຍນີ້ເປັນເຈົ້າເມືອງ ເມືອງບຸລີຈັນ ເມືອງຈັນທະບູລີ ວ່າຊັ້ນສາ. ເພາະສະນັ້ນທາງທ່າແຂກໄດ້ສົ່ງພາມທັງໝົດຫ້າອົງຂຶ້ນມານີ້ໄດ໋. ຫ້າອົງນີ້ມີຊື່ດັ່ງນີ້ ອັນທີໜຶ່ງນີ້ມັງຄະລະພາມ ອັນທີສອງຈຸລະມັງຄະລະພາມ ອົງທີສາມແມ່ນໄຊຍະພາມ ອົງທີສີ່ແມ່ນສິດທິພາມ ອົງທີຫ້າລະແມ່ນຈິດວັດທະນະພາມ. ພາມທັງຫ້າອົງນີ້ໃຫ້ຂຶ້ນມານີ້ ແລະ ມາສະຖາປະນາບຸລິຈັນເປັນເຈົ້າເມືອງ. ບາດນີ້ເວລາຂຶ້ນມາທ່າແຂກ ພາມທັງຫ້ານີ້ຂຶ້ນເຮືອມາ. ໃນປະຫວັດອຸລັງຄະທາດບອກຈັ່ງຊັ້ນ ຂຶ້ນເຮືອມາປຶບ ພໍມາຮອດທ່າຈອດ ເຂົາເອີ້ນວ່າທ່າຈອດ ທ່າຫໍແພ ຄືທ່າໂຕນີ້ນີ້. ຄັນຊິເວົ້າແທ້ໆ ໃນສະໄໝນັ້ນນະ ທ່າເຮືອມີຢູ່ສອງແຫ່ງເທົ່ານັ້ນເດ້ ຄືທ່າຫໍແພນີ້ ກັບທ່າປາກປາສັກ. ປາກປາສັກມີທີ່ສອງທ່ານີ້ ສອງທ່ານີ້ຈະມີຫົນທາງເຂົ້າໄປຮອດພະທາດຫຼວງພຸ້ນ ໃນບູຮານ ໝາຍຄວາມວ່າໜອງກະແທນີ້ແມ່ນໜອງກວ້າງໃຫຍ່ຂະໜາດ. ເພາະສະນັ້ນ ເມື່ອເພິ່ນຂຶ້ນມາຮອດທ່າຫໍແພຄືບ່ອນນີ້ນີ້ປຶບ ແລ້ວກະຜູ້ທີ່ເປັນເຈົ້າຂອງທີ່ຢູ່ນີ້ ເອີ້ນວ່າໝື່ນກາງໂຮງ. ໝື່ນກາງໂຮງນີ້ແມ່ນອົບພະຍົບມາຈາກຮ້ອຍເອັດພຸ້ນ ແລ້ວມາຕັ້ງຢູ່ນີ້. ໝື່ນກາງໂຮງນີ້ໄດ້ໄປບອກໃຫ້ໝື່ນນັນທະອາລາມຢູ່ໃກ້ໆກັນນີ້ແຫຼະ ພວກທີ່ແຕກມານຳກັນຫັ້ນ ແລ້ວກໍໄປເອີ້ນພໍ່ລ້ຽງແມ່ນົມ ແລ້ວກໍເສນາອາມາດໃຫ້ມາ ມາຮອດນີ້ແລ້ວກໍມາພາກັນເຮັດຫຍັງ? ມາພາກັນສ້າງຫໍໂຮງໃຫ້ພາມທັງຫ້ານີ້ຢູ່ ອາດຈະເປັນຫໍໂຮງຊົ່ວຄາວກໍບໍ່ຮູ້ແຫຼະເນາະ ໃຫ້ເພິ່ນໄດ້ຢູ່. ເພາະສະນັ້ນໃນອຸລັງຄະທາດຈຶ່ງບອກວ່າ ປາກົດຊື່ທ່າເຮືອທີ່ເປັນທາງການກໍຄື ທ່າຫໍຜ້າທ່າແຂກພາມ. ອັນນີ້ຄືຊື່ເຕັມເດີ ທ່າຫໍຜ້າທ່າແຂກພາມ ມີພາມນຳເດ້ ເພາະວ່າພາມຫ້າອົງມາເດ້. ອັນນີ້ເອີ້ນກັນມາຕັ້ງແຕ່ພຸ້ນແຫຼະ ມານີ້ປຶບ. ອັນນີ້ເປັນປະຫວັດຂອງທ່າຫໍຜ້າທ່າແຂກພາມ. ນີ້ຢາກເວົ້າໃຫ້ຟັງຄືຈັ່ງຊັ້ນກ່ອນເນາະ. ອັນນີ້ປະເດັນທີໜຶ່ງ. ທີນີ້ຊິເວົ້າຕໍ່ເລີຍບໍ່ອາຈານ? ຕໍ່ເລີຍທ່ານອາຈານ. ປະເດັນທີສອງ ເຮົາຢາກໃຫ້ເຂົ້າໃຈ ເຂົ້າໃຈຫຍັງ? ເຂົ້າໃຈອັນນ່າ ເປັນຫຍັງມາຈັ່ງວຽງຈັນຈຶ່ງເປັນເມືອງຫັ້ນນະ? ຈະເຂົ້າໃຈຈັ່ງໃດ? ຄືເວົ້າເມື່ອກີ້ແຫຼະ ໃນເມື່ອສີໂຄດຕະບອງມັນມີຫ້າໄລຍະເດ້. ໄລຍະທີໜຶ່ງຢູ່ທີ່ໜອງເຮືອທອງ ສະຫວັນນະເຂດ, ໄລຍະທີສອງຢູ່ທີ່ຮ້ອຍເອັດ, ໄລຍະທີສາມມາຢູ່ທີ່ທ່າແຂກ, ໄລຍະທີສີ່ຢູ່ທີ່ວຽງຈັນ, ໄລຍະທີຫ້າຈຶ່ງກັບໄປຢູ່ທີ່ເມືອງທ່າແຂກຝັ່ງລາວພຸ້ນ. ເພິ່ນຈະເປັນຫ້າໄລຍະ. ໃນຫ້າໄລຍະນີ້ມັນເກີດຂຶ້ນຍ້ອນຫຍັງ ຈັ່ງມີເມືອງແຖວ? ແຕ່ກ່ອນມັນເມືອງມີແຕ່ຄົນນ້ອຍໆເດ້ ໃນວຽງຈັນນີ້ບໍ່ໄດ້ຫຼາຍ, ແຕ່ຍ້ອນການແຕກຂອງອານາຈັກສີໂຄດຕະບອງໄລຍະສອງ ຄືຮ້ອຍເອັດແຕກ. ຮ້ອຍເອັດນີ້ຖືກກຸລຸນທະ ກໍຄືຖືກອະຍຸດທະຍາມາຕີ ແລ້ວກໍຖືກທາງຂອມມາຕີ. ສ່ວນມາກເຂົາຈະແຕກຂຶ້ນເໜືອ. ຊິເວົ້າສັ້ນໆໃຫ້ຟັງ ເຂົາແຕກໄປທັງໝົດ 17 ກຸ່ມ. ກຸ່ມທີໜຶ່ງນີ້ໝື່ນພິດສະນຸໂລກໄປທາງບູລະພາພຸ້ນ. ກຸ່ມທີສອງພະຍາອັກຄະ ພະຍາຂຸນພົນເທບ ແລະ ຂຸນອອກພົນ ສາມກຸ່ມນີ້ຍັງຢູ່ທີ່ຮ້ອຍເອັດ ຍັງບໍ່ໜີເນາະ. ກຸ່ມທີຫ້າ ອອກບຸນຂວາງ ອັນນີ້ໄປທາງແດນແກ້ວ ແຕ່ກັບມາຢູ່ທີ່ຊຸມພອນ ຄືເມືອງຈຳພອນ ເວົ້າງ່າຍໆເລີຍ ກຸ່ມທີຫ້າ. ກຸ່ມທີຫົກ ຂຸນໂລກກະບານ ໄປຢູ່ທີ່ເມືອງຊຸມນຸມຟ້ອນ ຄືເມືອງຈຳພອນ. ອັນກຸ່ມທີຫົກນີ້ນະ. ກຸ່ມທີເຈັດນີ້ຂຸນນ້ອຍໃຫຍ່ ເຫຼົ່າອື່ນໆ ຈຳນວນມະຫາສານ ມາເຄິ່ງໜຶ່ງຂອງຮ້ອຍເອັດ ໄປຢູ່ທີ່ທ່າແຂກ ຢູ່ທີ່ນະຄອນພະນົມ ກໍເອີ້ນເມືອງມະລຸກຄະນະຄອນ ຄືໄປນຳພະເຈົ້າສຸພິທະພົມວົງສາ ອັນນີ້ເປັນສ່ວນຫຼາຍເລີຍ ແລະເປັນກຸ່ມທີ່ມີຂະໜາດໃຫຍ່ທີ່ສຸດ. ບາດນີ້ກຸ່ມທີເຈັດ ໝື່ນແກ່ ໝື່ນແກ່ນີ້ຄືເມືອງຂອນແກ່ນເດ້ ເອີ້ນໝື່ນແກ່ເດ້ ໝື່ນແກ່ຄືຕົ້ນແກ່ເດ້ ກໍລົງມາຢູ່ທີ່ນ້ຳມູນ. ກຸ່ມທີເກົ້າ ໝື່ນພະນ້ຳຮຸ່ງ ໄປຢູ່ທີ່ປາກກະດິງພຸ້ນ. ກຸ່ມທີ 10 ໝື່ນຊຽງສາ ແກ່ກັບປາກກະດິງກຳໃຕ້. ກຸ່ມທີ 11 ໝື່ນຫຼວງກາງເມືອງ ມາຢູ່ທີ່ຫ້ວຍຜາດ ແຖວນີ້ແຫຼະ ຫ້ວຍຜາດກະດີ. ໝື່ນທີ 12 ໝື່ນຮາມ ມາຢູ່ທີ່ຫ້ວຍກູດ ດ້ານເໜືອ. 13 ແມ່ນກຸ່ມຊຸມນຸມເມືອງ ອັນນີ້ 550,000 ຄອບຄົວ ມາຢູ່ທີ່ຫ້ວຍກູດທາງດ້ານໃຕ້. ບາດນີ້ກຸ່ມສຳຄັນທີ່ຊິເວົ້ານີ້ກໍຄື ໝື່ນຫຼວງກາງໂຮງ ແລະ ໝື່ນນີ້ທີ່ມາຢູ່ທີ່ທ່າແຂກ ທ່າຕົວນີ້ ທ່າຫໍແພນີ້ ແລະກໍເປັນຜູ້ມາສ້າງ ມາອຸປະຖຳພະສົງຢູ່ນີ້. ອັນນີ້ແມ່ນກຸ່ມທີ 14 ມາຢູ່ນີ້ນະ ແລະກຸ່ມທີ 15 ນີ້ ໝື່ນນັນອາລາມໄປຢູ່ທີ່ໜອງຄາຍພຸ້ນ ແລະກໍໝື່ນກາງໂພງໄປຢູ່ທີ່ຫ້ວຍຄູຄຳ ແລະໝື່ນນັນອາລາມໄປຢູ່ທີ່ຫ້ວຍນົກຍູງ. ໝາຍຄວາມວ່າແຕກມາ 17 17 ຫຼັງຈາກຫັ້ນບ້ານເມືອງແຖວນີ້ກໍເລີຍເປັນເມືອງ ມີຜູ້ມີຄົນຫຼາຍຂຶ້ນ ແລະຈາກຫັ້ນພະອະລະຫັນທັງຫ້າ ພະອະລະຫັນທັງຫ້າຄືອັນນີ້ນີ້ ບໍ່ແມ່ນອີກໃດ໋ ຕົວນີ້ນະ. ອະລະຫັນທັງຫ້າທີ່ເຮົາເຫັນນີ້ເປັນພະອະລະຫັນທັງຫ້າລຸ້ນຂອງພະເຈົ້າອະໂສກ. ພະເຈົ້າອະໂສກສົ່ງມາໃນ ພ.ສ. 236 ໝາຍຄວາມວ່າກ່ອນ ຄ.ສ. ພະເຈົ້າອະໂສກປະກາດສາສະໜາເກົ້າສາຍ ແລະສາຍທີແປດໄດ້ມາສຸວັນນະພູມ ຄືມາທີ່ເກົ້າຄົດເກົ້າລ້ຽວ ກໍຄືມາທີ່ເມືອງວຽງຈັນ. ທັງໝົດນີ້ ຕອນພະເຈົ້າອະໂສກສົ່ງມາ ເຮົາຮູ້ແຕ່ສອງສ່ວນຫຼາຍ ແຕ່ທີ່ຈິງມີຫ້າ ຫ້າອົງນີ້ກໍຄື ໜຶ່ງ ພະໂສນະ ຄືເປັນອົງການ ອັນນີ້ເປັນຫົວໜ້າໃຫຍ່. ອົງທີສອງ ພະອຸດຕະລະ ອຸດຕະລະຄືແມ່ນທາງນີ້ ແລ້ວກໍອົງທີສາມນະແມ່ນພະມູນິຍະ ຕ້ອງຄຳວ່າມູນິຍະເດີ ຊື່ເພິ່ນ ຄືອົງທີນັ້ນ. ອົງທີສີ່ແຫຼະພູລິຍະ ອົງນັ້ນ ແລ້ວຕົວສຸດທ້າຍນີ້ແມ່ນພະພາສະນີຍະ. ອັນນີ້ໃນຕຳລາບອກຈັ່ງຊັ້ນຊັດເຈນ ແລະທັງຫ້າອົງມາເຜີຍແຜ່ພຸດທະສາສະໜາ ສະໄໝພະເຈົ້າອະໂສກ. ແຕ່ວ່າມາຮອດປຶບ ເພິ່ນໄດ້ແຕ່ພຽງເດີນທາງໃນແຖບນີ້ທັງໝົດ ແລ້ວກໍໄປເທດສະໜາ ເທດສະໜາ. ແຕ່ກ່ອນຄົນ ຄັນເວົ້າໃນຕາມຕຳນານບອກວ່າຄົນໃນຍຸກນັ້ນນີ້ ຍັງບໍ່ທັນຮອດຮູ້ຈັກນຸ່ງຜ້ານຸ່ງແພ ຜູ້ຍິງບໍ່ທັນເອົາທັງເທິງຊ້ຳ ຕາມເວົ້າຫັ້ນເດ້. ພະກໍເລີຍຕື່ນ ເພິ່ນວ່າຊັ້ນເດ້. ເພາະສະນັ້ນ ພະທັງຫ້າອົງນີ້ເປັນເທດສະໜາໂປດຍາດໂຍມແຖວນີ້ ຈົນວ່າມີສິນຫ້າ ມີຄຸນນະທຳ ມີສິນລະທຳ ມີພະພຸດທະສາສະໜາຕັ້ງໝັ້ນ ແລ້ວເພິ່ນຈຶ່ງປັກເສົາອະໂສກ ກໍຄືເສົາອະໂສກຢູ່ທີ່ທາດຫຼວງ ແລ້ວເພິ່ນຈຶ່ງກັບ. ອັນນີ້ພະອະລະຫັນທັງຫ້າ ອັນນີ້ຍຸກກ່ອນ ຄ.ສ. ເດ້. ອະລະຫັນ ອັນນີ້ທັງຫ້າອົງ ອະລະຫັນທັງຫ້າທີ່ເອົາແຂ້ວຝາງມາບັດນີ້. ບາດນີ້ຍຸກທີສີ່ ຄັນຊິເວົ້າເຖິງຍຸກກ່ອນອັນນ່າ ກ່ອນສຸພິທະທະໂບວົງສາ ຫຼືວ່າກ່ອນບຸລີຈັນອວຍລວຍ ອັນນີ້ປະມານຄຣິສຕະສະຕະວັດທີ 1 ແລ້ວເດ້ ຕົ້ນ ຄ.ສ. ແຫຼະ ອາດຊິທີ 2 ກໍໄດ້. ນອກຈາກເຮົາໄດ້ຄົນມາແຕ່ພຸ້ນຫຼາຍຂຶ້ນ ຫຼາຍຂຶ້ນແລ້ວ ພະອະລະຫັນທັງຫ້າ ຄັນຊິເວົ້າແທ້ໆກໍຄືເຊື້ອຂອງກະສັດທັງຫ້າ. ໂຕນີ້ຟັງແລ້ວເຮົາອາດຊິເຊື່ອຫຼືບໍ່ເຊື່ອກໍໄດ້. ເປັນຫຍັງຈັ່ງວ່າວ່າຊັ້ນເນາະ ທັງຫ້າອົງທີ່ມານີ້ນະ ຄືພະມະຫາລັດຕະນະ ພະຈຸລະລັດຕະນະ ຜູ້ທີສາມແຫຼະ ພະມະຫາສຸວັນນະປະສາທະ ຜູ້ທີສີ່ແຫຼະ ຈຸລະສຸວັນນະປະສາທະ ຜູ້ທີຫ້າລະ ພະສັງຄະວິໄຊເຖລະ. ທັງຫ້າອະລະຫັນນີ້ ຕຳນານອຸລັງຄະທາດບອກວ່າ ກໍຄືກະສັດທັງຫ້າ ໃນຍຸກທີ່ພະພຸດທະເຈົ້າສະເດັດມາ ຫຼືໃນຍຸກພະມະຫາກັດສະປະ. ຄືພະເຈົ້ານັນທະເສນຄອງຢູ່ສະຫວັນນະເຂດ ຄືໜອງເຮືອທອງເນາະ ກັບຊາດມາເກີດເປັນພະສັງຄະວິໄຊເຖລະ ເປັນອົງທີຫ້າ. ບາດນີ້ພະມະຫາລັດຕະນະເຖລະ ກັບພະມະຫາຈຸລະລັດຕະນະເຖລະ ມະຫາລັດຕະນະນີ້ແມ່ນພະເຈົ້າສຸວັນນະພິງຄານ ຜູ້ປົກຄອງໜອງຫານຫຼວງ ແລະພະມະຫາຈຸລະລັດຕະນະເຖລະນີ້ກໍຄືພະຍາຄຳແດງ ຜູ້ຢູ່ທີ່ໜອງຫານນ້ອຍ. ບາດນີ້ສຸວັນນະປະສາທະ ຄືພະເຈົ້າພົມມະທັດ ພົມມະທັດໃນປັດຈຸບັນນີ້ຄືພິມາຍ. ບາງຄົນເຂົ້າໃຈຜິດໄດ໋ ຄຳວ່າຈຸລະນີພົມມະທັດ ບາງຄົນເຂົ້າໃຈວ່າຕົງກອງຕົງແກງອີ່ຫຍັງ. ຖ້າບໍ່ອ່ານເອກະສານຂຸນບໍລົມກັບອຸລັງຄະທາດໃຫ້ລະອຽດ ຈະບໍ່ເຂົ້າໃຈ. ເຮັດໃຫ້ຈະເຂົ້າໃຈວ່າແມ່ນພິມາຍ ກໍຍ້ອນວ່າໃນຂຸນບໍລົມ ເວລາຟ້າງົມຈະຍົກທັບມານະ ມາຕີຈຸລະນີພົມມະທັດກ່ອນ ຄືຕີພິມາຍ. ເອກະສານເວົ້າໄວ້ຊັດເຈນເລີຍ ບໍ່ໄດ້ໄປຕີຕົງແກງອີ່ຫຍັງຈັກໜ້ອຍເລີຍ. ບາດນີ້ຄັນເວົ້າຕາມອຸລັງຄະທາດ ເວລາພະພຸດທະເຈົ້າສະເດັດມາ ເດີນທາງຮອດໄປປຶບ ຈົນໄປຮອດທາດພະນົມ ຄືພູກຳພ້າ ພໍປະທັບນັ່ງປຶບ ະອົງກໍແຍ້ມຫົວ ພະອານົນກໍທູນຖາມ ເປັນຫຍັງພະອົງຈຶ່ງຫຼຽວໄປທາງທິດໃຕ້? ເພິ່ນບອກຫຼຽວໄປເບິ່ງເມືອງຈຸລະນີພົມມະທັດ ແລະ ເມືອງອິນທະປັດຖະນະຄອນ ທາງທິດໃຕ້ເລີຍເດ້ ອຸລັງຄະທາດບອກຈັ່ງຊັ້ນ ບໍ່ໄດ້ໄປທາງທິດຕາເວັນອອກເລີຍ. ແລ້ວຈຶ່ງທຳນາຍ ແຕ່ເພິ່ນບໍ່ສະເດັດໄປ ແຕ່ເພິ່ນບອກ ເພາະສະນັ້ນ ຈຸລະນີພົມມະທັດກໍຄືເມືອງພິມາຍ ວ່າຈະວ່າຈັ່ງຊັ້ນຊະ. ໝາຍຄວາມວ່າເປັນກະສັດສອງອົງມາເກີດເນາະ ຄືມາຈາກຈຸລະນີພົມມະທັດ ອົງທີສອງ ຈຸລະສຸວັນນະປະສາທະນີ້ມາຈາກເມືອງອິນທະປັດ ກັບຊາດມາເກີດເປັນພະອະລະຫັນອົງທີສີ່. ໝາຍຄວາມວ່າທັງສີ່ອົງນີ້ມີອະດີດຈັ່ງຄືຈັ່ງຊັ້ນແຫຼະ ແລະ ທັງຫ້າອົງທັງໝົດນີ້ໄດ້ເດີນທາງໄປອິນເດຍ ໄປສຶກສາໄປຫຍັງຈົນໄດ້ສຳເລັດເປັນພະອະລະຫັນ ແລະ ກໍນຳພະທາດມາປະດິດສະຖານໃນແຖບນີ້ ຫ້າແຫ່ງ ຄັນຊິເວົ້າແທ້ໆເນາະ ຕາມຫຼັກຖານທີ່ເວົ້ານີ້ 29 ອົງ ພະທາດຫົວເນົ່າ ເອົາໄປໄວ້ທີ່ພູເຂົາຫຼວງ. ພູເຂົາຫຼວງ ແລະ ອຸລັງຄະທາດ ເຮົາຊິສັບສົນກັນໄດ້ ເພາະວ່າບາງເທື່ອເຂົາກໍວ່າແມ່ນອັນນ່າ ພະທາດບັງພວນ ບາງສະບັບ ແຕ່ສຸດທ້າຍລົງຄຳເຫັນກໍຄືພະທາດຫຼວງ. ອັນນີ້ພະທາດຫົວເນົ່າ ແຕ່ບາງສະບັບວ່າ 29 ບາງສະບັບວ່າ 27 ແຕ່ກະຢ່າ ເຮົາໄດ້ຫຼາຍທີ່ສຸດກໍຄື 27 ອົງ ວ່າຊັ້ນຊະ. ອັນທີສອງ ເກົ້າເມັດນີ້ເອົາໄປທີ່ພະທາດລ້ານ້ຳໜອງຄາຍ ເກົ້າເມັດ ແລ້ວກະພະທາດຫົວອົກນີ້ໄປທີ່ອັນນ່າ ທາດພະນົມເນາະ ອັນນັ້ນເອົາໄປກ່ອນໝູ່ແລ້ວ ຈັກເອົາມາທີ່ຫໍແພນີ້ສີ່ ຄືຕົວນີ້ທີ່ຫໍແພ ສີ່ອົງ ແລ້ວກະພະທາດບຸດຈິກສາມ ບາດນີ້ພະທາດແຄ່ຝາງນີ້ເຈັດ ແຄ່ຝາງ ແຄ່ຝາງນີ້ ແຄ່ຝາງຊິແມ່ນຕົວນີ້ເຈັດ ເຈັດ ຄັນຕາມອຸລັງຄະທາດໄດ໋ ແຕ່ບາງອົງກໍເວົ້າສັບສົນ. ອັນນີ້ຄືປະຫວັດເນາະອາຈານ ປະຫວັດຄວາມເປັນມາ. ບາດນີ້ນີ້ຢາກເວົ້າເຖິງປະຫວັດຂອງອັນນ່າ ພະທັງຫ້າອົງນີ້ ຕົວນີ້ນີ້ແປກເດ້ ເພາະວ່າພະທັງຫ້າອົງທີ່ມາຢູ່ນີ້ນີ້ນະ ກໍຄືແບ່ງເປັນຫ້າອົງ ແຕ່ແບ່ງເປັນສາມກຸ່ມ. ຕົວນີ້ເປັນຕົວພິເສດເດ້ ແບ່ງເປັນສາມກຸ່ມ ເດ້ ຈະວ່າວ່າຊັ້ນເນາະ. ກຸ່ມທີໜຶ່ງຄືພະມະຫາລັດຕະນະເຖລະນີ້ ພະມະຫາລັດຕະນະກັບພະຈຸລະລັດຕະນະ ທີ່ພະຍາສຸວັນນະວຽງຄານກັບພະຍາຄຳແດງມາເກີດ. ສອງອົງນີ້ນີ້ ຈະມາສ້າງບ້ານສ້າງເມືອງ ຢູ່ທີ່ຫໍແພນີ້ເລີຍ ຫໍຜ້ານີ້ເລີຍ ໂດຍມີໝື່ນກາງໂຮງເປັນເຈົ້າພາບ ມາສ້າງຢູ່ນີ້. ແຕ່ຈິງຫຼືບໍ່ຈິງເຮົາກໍບໍ່ຮູ້ ແຕ່ຕຳນານອຸລັງຄະທາດບອກຈັ່ງຊັ້ນອີ່ຫຼີ ວ່າໝື່ນກາງໂຮງມາຢູ່ທີ່ນີ້ ແລ້ວກໍພະສອງອົງນີ້ປະຈຳຢູ່ທີ່ນີ້. ແລ້ວກໍສອງອົງກໍຄືສຸວັນນະພິງຄານມາເກີດ ສ່ວນຈຸລະນີນີ້ແມ່ນພະຍາຄຳແດງມາເກີດ ແລ້ວເພິ່ນກໍມາຢູ່ບ່ອນນີ້ ແລ້ວກໍພະຍາຍາມເທດສອນເລື່ອງວິປັດສະນາໄດ້ເປັນສ່ວນຫຼາຍ. ອັນນີ້ແມ່ນສອງອົງມາຢູ່ນີ້ ຫໍແພ. ບາດນີ້ອັນທີສອງ ພະຈຸລະປະສາທະກັບມະຫາສຸວັນນະປະສາທະ ພວກນີ້ມາຈາກເມືອງຈຸລະນີ ອົງທີໜຶ່ງ ອົງທີສອງນີ້ມາຈາກເມືອງອິນທະປັດເນາະ ມາເກີດ. ບາດນີ້ເພິ່ນມາສອນວິປັດສະນາ ສອງອົງນີ້ຊິໄປປະຈຳການຢູ່ທີ່ໂພນຈິກວຽງງົວ ກໍສອນວິປັດສະນາ ສອນຜູ້ສອນຄົນຢູ່ໂພນຈິກວຽງງົວ. ບາດນີ້ກຸ່ມທີສາມ ກໍຄືພະສັງຄະລັກขิຕະ ອັນນີ້ໝາຍເຖິງພະເຈົ້ານັນທະເສນມາເກີດ ເພິ່ນຊິໄປຢູ່ທີ່ທາດລ້ານ້ຳໜອງຄາຍ. ອົງນີ້ເພິ່ນຊື່ວ່າສັງຄະວິຊາ ຫຼື ສັງຄະວິໄຊ ຈະໄປສອນຢູ່ຫັ້ນ. ເພາະສະນັ້ນມີແຕ່ສາມກຸ່ມໃນໄລຍະນີ້ ທີ່ໄດ້ພະທາດມາປຶບ ແລ້ວກໍໄປທີ່ພະທາດຫຼວງນີ້ກ່ອນ ລຽບຮ້ອຍແລ້ວ ເພິ່ນຈະມາປະຈຳຢູ່ສາມແຫ່ງນີ້ ຄືທີ່ຫໍແພນີ້ ທີ່ໂພນຈິກ ແລ້ວກໍທີ່ລ້ານ້ຳໜອງຄາຍ. ອັນນີ້ຄືປະຫວັດໃຫ້ເຫັນງ່າຍໆໃນຍຸກນັ້ນເນາະ. ເອົາຕົວໃດອີກບັດນີ້ອາຈານ? ອັນນີ້ກໍຄືຊິໄດ້ ເພາະວ່າຊິໄປພະທາດຫໍແພບັດນີ້ນະ ໂດຍ ກໍຊິຫຼັກຖານໜ້ອຍໜຶ່ງ. ຖືວ່າມື້ນີ້ເນາະ ເຮົາມາໄດ້ຮຽນຮູ້ປະຫວັດສາດ ແບບໃຫ້ມັນຖືກມັນກົງ ໃຫ້ມັນຖືກມັນກົງຕາມອຸລັງຄະນິທານ ແລະ ຕາມປະຫວັດສາດໃນທາງພຸດທະສາສະໜາ. ສ່ວນຫຼາຍເນາະ ເຮົາຈະເຂົ້າໃຈວ່າເນາະ ເຂົ້າໃຈວ່າລາງເທື່ອກໍເລົ່າຕາມນິທານ ໂດຍບໍ່ມີ primary source ໂດຍບໍ່ມີ second source ອັນນັ້ນ ບໍ່ມີຂໍ້ມູນທີ່ເບື້ອງຕົ້ນ ແລະ ຂໍ້ມູນທີ່ກາງ ແລ້ວກໍລາງເທື່ອນິທານກໍເລົ່າໄປ. ນີ້ ເພາະສະນັ້ນໃນມາໃນມື້ນີ້ເນາະ ຖືວ່າເຮົາໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ. ພະອະລະຫັນຫ້າອົງນີ້ອາດຈະເປັນພະອະລະຫັນທີ່ນຳພະທາດແຂກຝາງ ທ່ານອາຈານ ຕົວນີ້ ເພາະວ່າຕົວນີ້ ເພາະວ່າພະມະຫາສຸວັນນະລັດຕະນະເຖລະເນາະ ພະມະຫາຈຸລະລັດຕະນະເຖລະ ພະມະຫາສັງຄະວິຊາເຖລະ ຢູ່ ລ້ານ້ຳຫັ້ນ ແລ້ວກໍພະມະຫາສຸວັນນະລັດຕະນະເຖລະເນາະ ອັນນະ ຫ້າອົງນີ້ອາດຈະເປັນຕົວນີ້ນີ້ ເພາະວ່າ ຫ້າອົງນີ້ແມ່ນ ນຳພະບໍລົມສາລີລິກະທາດທີ່ມາສຸວັນນະພູມ ສຸວັນນະພູມນີ້ເນາະ ນີ້ຂຶ້ນທີ່ພະທາດຫໍແພ ຫໍດອນຫໍນີ້ເນາະ. ໂດຍສະເພາະຢູ່ສະຖານທີ່ນີ້ນີ້ສຳຄັນ ຄືທ່ານອາຈານວ່າແລ້ວແມ່ນຫຍັງເກາະ ຫໍໂຮງພາມ ພາມ ຫໍໂຮງພາມ ພາມ ຫໍຜ້າທ່າແຂກພາມ ຫໍຜ້າທ່າແຂກພາມ ທ່າເຮືອ ຫໍຜ້າທ່າແຂກພາມ ອັນນີ້ເນາະ. ເພາະສະນັ້ນ ຈະວ່າໃນມື້ນີ້ຖືວ່າໄດ້ຫຼັກຖານຊັດເຈນ ທີ່ວ່ານັກປາດອາຈານ ຫຼື ຄູບາອາຈານໄດ້ສາມາດໄດ້ຮຽນຮູ້ໄດ້ເນາະ ອອກຕົນຍາດໂຍມ. ດັ່ງນັ້ນ ຖືວ່າລາຍການຂອງເຮົານີ້ ໄລຟ໌ສົດມານີ້ກະໄດ້ເວລາອັນສົມຄວນ ຈະໄດ້ພັກເບຣກໜ້ອຍໜຶ່ງ ແລ້ວຈະໄປໃສ່ພະທາດຫໍແພ ອັນນີ້ເຂົາເອີ້ນວ່າພະທາດແຂກຝາງ ພະທາດແຂກຝາງ 27 ພະອົງທີ່ບັນຈຸໃນນີ້ເນາະ ອັນນີ້. ແຕ່ວ່າພະທາດແທ້ໆໄດ້ລົ້ມລົງແລ້ວເນາະ ດອນຫໍນີ້ມັນຈະຍາວໄປ ລົ້ມແລ້ວ. ແລ້ວກໍຕາມຫຼັກຖານທີ່ວ່າຫຼານນ້ອຍ ທີ່ວ່າເຈົ້າຂອງເພິ່ນຢູ່ນີ້ ໄປລ່ອງເຮືອ ຍັງແຫນຍັງເກາະຢູ່ ຍັງເກາະຍອດພະທາດຢູ່ເນາະ ແມ່ນບໍ່? ໂອ້ ຍັງເກາະຍອດພະທາດຢູ່ເດ້ ວ່າແລ້ວກໍໃຫຍ່ເດ້ ໃຫຍ່ເຕີບແລ້ວເນາະ ສ່ຳຄ້າຍໆກັບພະທາດຫຼ້ານ້ອງຫັ້ນແຫຼະເນາະ ໂດຍ ຫຼ້ານ້ອງຫັ້ນແຫຼະ. ດັ່ງນັ້ນ ອອກຕົນຍາດໂຍມທີ່ທ່ານໄດ້ຟັງແລ້ວກໍດີ ພະທາດຫຼ້ານ້ອງໜອງຄາຍກໍດີ ກໍຄືມາໃນພະອະລະຫັນຍຸກທີສາມ ຍຸກທີສີ່ເນາະ ຍຸກທີສີ່ ຍຸກທີສີ່ເນາະ ຍຸກທີໜຶ່ງຄືພະພຸດທະເຈົ້າ ຍຸກທີສອງພະມະຫາກັດສະປະ ໂດຍ ຍຸກທີສາມຄືພະໂສນະອຸດຕະລະ ຍຸກທີສີ່ນີ້ເນາະ. ເພາະສະນັ້ນ ຈະວ່າເຮົາຈະເຫັນນຳກັນວ່າຍຸກທີສີ່ເປັນຍຸກສຳຄັນ ເພາະວ່າໄດ້ນຳພະບໍລົມສາລີລິກະທາດມາ. ແຕ່ສ່ວນຫຼາຍຄູບາອາຈານ ຢາກໃຫ້ທ່ານອາຈານເນັ້ນແດ່ວ່າ ພະບໍລົມສາລີລິກະທາດນີ້ມາແຕ່ຍຸກດຽວນີ້ ມາແຕ່ຍຸກທີສີ່ນີ້ເນາະ ທ່ານອາຈານແມ່ນບໍ່? ທ່ານອາຈານຢ້ຳອີກໄດ້ໜ້ອຍໜຶ່ງ ເອົາວ່າອີກໄດ້ ຄືພະທາດມາກະ ເວົ້າງ່າຍໆ ກໍຄືມາທີ່ທາດຫຼວງ 27 ກັບພະທັງຫ້າອົງນີ້ ຫຼັງຈາກສ້າງອຸໂມງໃຫ້ພະທາດຫຼວງແລ້ວ ເພິ່ນຈຶ່ງຍ້າຍມາຢູ່ອີກສາມແຫ່ງນີ້ ແບ່ງກັນສອງອົງຢູ່ນີ້ ສຸວັນນະປາສາທະກັບຈຸລະປາສາທະ ແລ້ວກໍຢູ່ໜອງຄາຍນັ້ນ ພະສັງຄະວິໄຊ ແລ້ວກໍໂກຕິວຽງງົວອີກສອງອົງ ຢູ່ສາມແຫ່ງ. ບໍ່ ນີ້ໄດ້ຍິນທ່ານອາຈານວ່າ ສ່ວນຫຼາຍຕຳລາຂອງປະຫວັດສາດລາວ ຂອງພຸດທະສາສະໜານີ້ ສ່ວນຫຼາຍບາງຄົນກໍພະມະຫາກັດສະປະນຳພະບໍລົມສາລີລິກະທາດກໍບໍ່ແມ່ນເນາະ ມາຄືກັນ ແຕ່ນັ້ນໄປທີ່ພູກຳພ້າ ພູກຳພ້າເນາະ 8 ເມັດເນາະ ເຫັນ 8 ເມັດ. ບັດນີ້ໂສນະອຸດຕະລະນີ້ບໍ່ໄດ້ຖືຫຍັງມາເນາະ ຫ້າອົງນີ້ເນາະ ໂສນະອຸດຕະລະ ພະພູນິຍະ ພະຊານິຍະ ພະຫຍັງເກາະ ຖ້າແມ່ນເຮັດແທ້ນີ້ ສ້າງອີກຫ້າອົງ ອີກຕົວໜຶ່ງເດ້ ມັນມີສອງຫ້າເດ້ ສອງຫ້າເດ້ ສອງຫ້າເດ້ ເຂົ້າໃຈເນາະ ອັນນັ້ນ ມີຊື່ໝົດເດ້ ນັ້ນ ບັດຍຸກທີສີ່ພີ້ ແຕ່ວ່າຍຸກທີຫ້າຂອງບຸລິຈັນນີ້ ຂອງບຸລິຈັນນີ້ມີແຕ່ພະສອງອົງ ພະສອງອົງເນາະ ບໍ່ໄດ້ ອັນໂຕ ອັນພະອະລະຫັນທັງສອງທ່ານນີ້ ມີພະມະຫາພຸດທະວົງສາ ພະມະຫາສັດສະດີນີ້ ບໍ່ໄດ້ນຳພະບໍລົມສາລີລິກະທາດມາ ມີແຕ່ສອນວິປັດສະນາ ສອນວິປັດສະນາເດ້ເນາະ ໂອເຄ ຖືວ່າເຮົາໄດ້ເຈາະເລິກປະຫວັດສາດຢ່າງເລິກເຊິ່ງແລ້ວ ດັ່ງນັ້ນຈະວ່າອອກຕົນໂຍມກຳລັງຕິດຕາມລາຍການກໍດີເດີ ອັນນີ້ກໍ ອັນນັ້ນ ອ້າວ ໂອເຄ ຂອບໃຈ.